ເນາະ ທຳອິດເນາະ ເຮົາຈະເຂົ້າມາໜ້າທຳການ ໜ້າເວັບໄຊຂອງລົງລາຍເຊັນອີເລັກໂຕນິກເນາະ ສ້າງຢູເຊີເນາະ ແມ່ນເຮົາເຂົ້າມາທີ່ລິ້ງໂຕນີ້ເລີຍເນາະ. ໃຫ້ເຮົາຕີລິ້ງນີ້ເນາະ tmsgov.lca.la ເນາະ ໃຫ້ເຮົາຕີລິ້ງໂຕນີ້ ແລ້ວເອັນເຕີ ເຮົາຈະໄດ້ໜ້ານີ້ເນາະ. ໜ້ານີ້ຈະເປັນໜ້າລັອກອິນເນາະ ໃຫ້ເຮົາໃສ່ຢູເຊີກັບພາສເວີດ. ຢູເຊີກັບພາສເວີດນີ້ດຽວຊິສົ່ງໃຫ້ຢູ່ສ່ວນໂຕເນາະ ຫຼືວ່າກຸ່ມກໍໄດ້ ຊິສົ່ງໃຫ້. ຫຼັງຈາກນັ້ນໃຫ້ເຮົາມາຕີໂຕນີ້ໃສ່ ລະຫັດໂຕນີ້ທີ່ມັນໂຊຢູ່ນີ້. ສາມາດເນັກໄປໄດ້ເລື້ອຍໆເນາະ ຖ້າຫາກວ່າລະຫັດມັນຍາວຫຼາຍ Y8K9. ຫຼັງຈາກນັ້ນກົດລັອກອິນ ເຮົາເຂົ້າມາລັອກອິນ ໂຕນີ້ຈະເປັນໜ້າທຳອິດເນາະ. ໃຫ້ເຮົາມາໂຟກັສຢູ່ໂຕທີສາມນີ້ ເຫັນບໍ່ Certificate Configuration ນີ້ເນາະ. ໃຫ້ເຮົາຕິກລົງມາ ມັນຈະເປັນດຣອບດາວເນາະ. ໃຫ້ເຮົາໂຟກັສຢູ່ທີ່ສອງອັນຫຼັກໆ ກໍຄື ໜຶ່ງ ແມ່ນໂຕສ້າງ User License Electronic ໂຕ Registration Certificate ນີ້ເນາະ. ໂຕນີ້ມັນຈະເປັນໂຕສ້າງ User License Electronic ເນາະ ແລະ ໂຕທີສອງກໍຄື Certificate Management ເນາະ. ໂຕນີ້ຈະເປັນໂຕທີ່ໃຊ້ໃນການຈັດການຂໍ້ມູນຢູເຊີທີ່ເຮົາໄດ້ສ້າງໄປແລ້ວເນາະ. ດຽວຈະພາມາເບິ່ງໂຕນີ້ກ່ອນກໍໄດ້. ໂຕນີ້ເຮົາກໍຈະເຫັນໂລດແຫຼະວ່າ ຢູເຊີທີ່ເຮົາໄດ້ສ້າງມານັ້ນ ມີຢູເຊີໃດແດ່ ແລະ ມີຈັກຢູເຊີເນາະ. ສຳຄັນເນາະ ສະເຕຕັສເນາະ Certificate Status ໂຕນີ້ຕ້ອງເປັນ Operated ຈຶ່ງຊິສາມາດລົງລາຍເຊັນອີເລັກໂຕນິກໄດ້ເນາະ. ຖ້າຫາກວ່າບໍ່ເປັນ Operated ນີ້ ແມ່ນຈະບໍ່ສາມາດລົງລາຍເຊັນໄດ້ເນາະ. ໂຕນີ້ຈະເປັນໜ້າຣີພອດເນາະ ຄັນເວົ້າຕາມຊຳສັບແຊມໆກໍໄດ້. ດຽວເຮົາຈະມາໂຟກັສໂຕນີ້ເປັນຫຼັກເດີເນາະ. ໂຕ Registration Certificate ນີ້ຈະເປັນໂຕສ້າງຢູເຊີເນາະ. ເວລາເຮົາຄລິກເຂົ້າມາຈະເປັນໜ້ານີ້ ໜ້າສ້າງ User License ໃຫ້ເຮົາມາໂຟກັສສີ່ສະເຕັບຫຼັກໆ ກໍຄື ໜຶ່ງເນາະ Certificate Purpose ນີ້ເນາະ ໃຫ້ເຮົາເລືອກໂຕນີ້ນີ້ນະ ເປັນສະຕາຟເນາະ. ໄປແບບສະເຕັບສະເຕັບເລີຍເດີ ເລືອກໂຕນີ້ໃຫ້ເປັນສະຕາຟເນາະ ສະເຕັບທີໜຶ່ງ. ສອງ Method ໃຫ້ເລືອກເປັນ Soft Key. ຄວາມໝາຍຂອງ Soft Key ນີ້ຄືເຮົາຈະໃຊ້ໃນຮູບແບບຂອງມືຖື ຢັ້ງຢືນຜ່ານມືຖື ຈະເປັນໂໝດ Soft Key. ສາມເນາະ ໂຕ Authent ນີ້ເນາະ ໃຫ້ເລືອກເປັນ TSE ເນາະ ຕ້ອງເລືອກເປັນ TSE ເທົ່ານັ້ນເນາະ ມັນຈຶ່ງຊິສົ່ງໄປຢັ້ງຢືນຢູ່ໃນມືຖືໄດ້. ໂຕນີ້ສຳຄັນເດີ ໃຫ້ເບິ່ງໂຕ Authent ນີ້ເນາະ ໃຫ້ເປັນ TSE. ແລະ ໂຕສຸດທ້າຍເນາະ ໂຕ Relying Party ນີ້ ໃຫ້ເລືອກໂຕນີ້ເປັນ Limit ເນາະ. ໂອເຄເນາະ ສີ່ສະເຕັບຫຼັກໆເນາະ ໜຶ່ງ ໃຫ້ເລືອກໂຕນີ້ເປັນສະຕາຟເນາະ ເລືອກເປັນສະຕາຟ. ສອງ Method ເລືອກເປັນ Soft Key ເນາະ. ສາມເນາະ Authent ນີ້ເນາະ ໂໝດນີ້ເນາະ ໃຫ້ເລືອກເປັນ TSE. ສີ່ Relying Party ນີ້ໃຫ້ເລືອກເປັນ Limit ເນາະ Limit. ສີ່ຢ່າງນີ້ຫຼັກໆ. ຫຼັງຈາກນັ້ນໃຫ້ເຮົາມາໃສ່ອີເມວເນາະ ຢູ່ໃນເບື້ອງຂອງໂຕ Owner Information ນີ້ເນາະ ໝາຍດາວນີ້ແມ່ນຕ້ອງໄດ້ໃສ່ຂໍ້ມູນ. ໜຶ່ງກໍຄືອີເມວຂອງເພິ່ນ ໂຕນີ້ສຳຄັນເດີ ອີເມວຕ້ອງເປັນເມວທີ່ເພິ່ນໃຊ້ໄດ້ຈິງ ເຂົ້າໄປເອົາຂໍ້ມູນໄດ້ຈິງ ເພາະວ່າຢູເຊີທີ່ອັນ CA ສ້າງໄປແລ້ວນີ້ ມັນຈະເຂົ້າໄປໃນເມວຂອງເພິ່ນ. ຕົວຢ່າງເນາະ ເຮົາຊິມາສ້າງໃຫ້ເບິ່ງ ເອົາຂອງຊາວໜຸ່ມຊະເນາະ. ກັອບປີ້ໄປເລີຍ ກັອບປີ້ເນາະ ຄລິກຂວາ ກັອບປີ້ ກັບມານີ້ ຄລິກຂວາ ວາງ ເຫັນບໍ່? ຕົວທີສອງເນາະ ຕົວນີ້ແບບດຽວກັນເລີຍ ວາງ ເບີໂທເນາະ ກັອບປີ້ວາງອີກ ເຫັນບໍ່? ຕິກ ວາງ ທີສອງ ຕິກ ວາງ ຂໍ້ມູນຕົວນີ້ໃຫ້ຖືກຕ້ອງເນາະ. ຕົວນີ້ກໍສຳຄັນເດີ ຕົວນີ້ເດີ Username Remote Signing ນີ້ເນາະ ໃຫ້ເຮົາຕັ້ງຕາມຕົວຈິງເລີຍເນາະ. ຄືອັນນີ້ແມ່ນເພິ່ນນີ້ແມ່ນ ຊື່ຂອງເພິ່ນແມ່ນ ຫຸມແພງ ສີສົມບັດເນາະ ເຮົາຈະເອົາຊື່ເພິ່ນເປັນຫຼັກ ເພາະວ່າເພິ່ນຈະເປັນຜູ້ລົງລາຍເຊັນ. ອັນນີ້ບໍ່ແມ່ນຕົວ H ບໍ ຄືວ່າເປັນຕົວ K ບໍເນາະ? ແຕ່ບໍ່ເປັນຫຍັງເນາະ ເອົາຕາມເພິ່ນສົ່ງມາເນາະ. ອັນນີ້ຂ້າພະເຈົ້າຊິໃສ່ຕາມນີ້ເນາະ ແລະ ຕາມດ້ວຍ CA ອັນນີ້ຈະເປັນແລ້ວແຕ່ຜູ້ໃດຊິສ້າງເລີຍໃຫ້ເພິ່ນເນາະ. ຂ້າພະເຈົ້ານີ້ຈະສ່ວນຫຼາຍຈະເປັນລົບ CA ຈະຮູ້ເລີຍວ່າເປັນ user ທີ່ເຮົາໄດ້ສ້າງໃຫ້. ແລ້ວແຕ່ອັນນີ້ຜູ້ໃດຢາກສ້າງຈັ່ງໃດກໍໄດ້ເນາະ ລົບອັນນາມສະກຸນເພິ່ນກໍໄດ້ ເປັນຕົວຫຍໍ້ຊີ້ກໍໄດ້ເນາະ. ອັນນີ້ມັນແລ້ວແຕ່ເຮົາຊິສ້າງໃຫ້ເພິ່ນເດີ ຕົວນີ້ຊື່ user. ຢ້ຳເນາະວ່າຢ່າສູ່ສ້າງໃຫ້ມັນຄືກັນ. ຖ້າຫາກວ່າມັນຄືກັນ ມັນຈະບໍ່ສົ່ງລະຫັດອັນ user password ໄປໃຫ້ເນາະ. ຕົວນີ້ໃຫ້ເລືອກເປັນ 1 ປີ. ຕົວນີ້ຈະເປັນແພັກເກັດເນາະ ວ່າ user ນີ້ຈະໃຊ້ໄດ້ອາຍຸການເທົ່າໃດເນາະ. ໂອເຄ ຫຼັງຈາກນັ້ນໃຫ້ເລື່ອນລົງມາເລີຍເນາະ ເລື່ອນລົງມາ ມາໂຟກັສຢູ່ໜ້ານີ້ເນາະ. ໜ້ານີ້ນີ້ຈະເປັນໜ້າໃສ່ຂໍ້ມູນຈຳພວກບັດປະຈຳໂຕ ສຳມະໂນເນາະ ເປັນເລກລະຫັດ. ຖ້າຫາກວ່າເພິ່ນບໍ່ໄດ້ປະກອບມາແບບນີ້ເນາະ ໃນກໍລະນີທີ່ຈຳເປັນ ມັນບໍ່ມີຂໍ້ມູນເດ້ເນາະ ຂ້າພະເຈົ້າຈະເອົາເບີໂທໃສ່. ຕົວນີ້ຈະເປັນເຕັກນິກຂອງຂ້າພະເຈົ້າເນາະ ວາງເບີໂທໃສ່ ກໍແລ້ວແຕ່ເຕັກນິກໃຜມັນ. ແຕ່ວ່າເບີໂທກັບບັດນີ້ມັນກໍເກືອບວ່າເປັນຂອງໃຜຂອງລາວແລ້ວເນາະ. ຫຼັງຈາກນັ້ນມາເລືອກໂຕນີ້ personal name ນີ້ ໂຕນີ້ນີ້ໃຫ້ໃສ່ຊື່ທີ່ເປັນພາສາອັງກິດຂອງເພິ່ນເນາະ copy ໄປເລີຍ ໃຫ້ຂຽນໃຫ້ຖືກເນາະ ຕາມສາກົນນີ້ແມ່ນຊື່ຕົວໃຫຍ່ຈະຢູ່ເທິງເນາະ ເຫຼືອນັ້ນຈະເປັນຕົວນ້ອຍເນາະ. ຕົວຢ່າງ ຫົມແພງນີ້ກໍຕ້ອງ H ຕົວໃຫຍ່ ແລະ ນາມສະກຸນນີ້ຈະເປັນຕົວໃຫຍ່ເນາະ ອັນນີ້ຕາມມາດຕະຖານສາກົນເນາະ. ຫຼັງຈາກນັ້ນໃຫ້ເຮົາມາໃສ່ organization. Organization ນີ້ນະ ໝາຍເຖິງອົງກອນເນາະ ທີ່ເພິ່ນຢູ່ຫັ້ນເນາະ. ຄືນີ້ນີ້ແມ່ນນະຄອນຫຼວງ ເຫັນບໍ່ VTC ນີ້ເນາະ VTC ນີ້ນະຄອນຫຼວງ. ຂ້າພະເຈົ້າກໍຊິໃສ່ນະຄອນຫຼວງ. ວຽງຈັນເນາະ ເພິ່ນເປັນພາກສ່ວນໃດຂອງນະຄອນຫຼວງ? ເຮົາມາເບິ່ງຢູ່ນີ້ບາດນີ້ ຊາວໜຸ່ມເນາະ ປະຊາຊົນປະຕິວັດລາວ copy ໄປ ຕິກໃສ່ ວາງ. ເພິ່ນເປັນຫຍັງ? ເປັນຫົວໜ້າຫ້ອງການ. ເຈົ້າກໍຊິຂຽນໃສ່ວ່າ ຫົວໜ້າຫ້ອງການ ຕາມດ້ວຍຊື່ເຕັມຂອງເພິ່ນ ຊາວໜຸ່ມປະຊາຊົນປະຕິວັດລາວ ແລະ ໃສ່ເບີໂທເນາະ ເບີໂທ copy ມາເລີຍ ວາງ ແລ້ວກະອີເມວ ຕົວນີ້ຈະເປັນອີເມວຂຶ້ນມາເທິງ copy ເອົາຕົວທີ່ເຄີຍຕີໄປແລ້ວນັ້ນນະ ໃສ່ ປັບ ນີ້ເຫັນບໍ່? ແລະ ຕົວນີ້ ຕົວສຸດທ້າຍໃຫ້ເລືອກນະຄອນຫຼວງ ເພາະວ່າເພິ່ນຢູ່ນະຄອນຫຼວງເນາະ. ຖ້າເພິ່ນຢູ່ແຂວງອື່ນ ເລືອກເອົາແຂວງອື່ນຕາມນີ້ເລີຍເນາະ. ສ່ວນຕົວນີ້ນີ້ຈະເປັນຕົວ description ເນາະ ຈະເປັນຕົວລາຍລະອຽດເພີ່ມຕື່ມເນາະ ຄ້າຍໆຄື ສົມມຸດວ່າເພິ່ນຢູ່ບ້ານໃດ ເມືອງໃດ ແຂວງໃດ ຢາກຂຽນລາຍລະອຽດເພີ່ມຕື່ມກໍໄດ້ເນາະ ຫຼືວ່າບໍ່ໃສ່ກໍໄດ້ ບໍ່ເປັນຫຍັງ ສາມາດເປົ່າວ່າງໄດ້ເນາະ ຕົວນີ້. ຂໍຣີວິວຄືນອີກຮອບໜຶ່ງ ກໍຄືຂໍ້ມູນຕ້ອງປະກອບໃຫ້ຄົບຕາມນີ້ເນາະ ສີ່ສະເຕັບ ຕາມທີ່ເຄີຍເວົ້າມາເນາະ ໃຫ້ມັນຄົບ ແລ້ວກະຕົວຂໍ້ມູນລາຍລະອຽດເພີ່ມຕື່ມໃຫ້ໃສ່ຕາມທີ່ເປັນຂໍ້ມູນຖືກຕ້ອງເດີເຈົ້າ ທີ່ເພິ່ນໄດ້ປະກອບຂໍ້ມູນມານຳຟອມຫັ້ນ. ຫຼັງຈາກນັ້ນກົດ register ຕົວນີ້ contact phone format ບໍ່ຖືກ ອໍ ນີ້ເນາະ ຕົວນີ້ຕ້ອງໃຫ້ເປັນ ບໍ່ໃຫ້ຍະວ່າງນະ ສຳຄັນເດີ. ເຫັນບໍ່ ຄັນໃສ່ຜິດແລ້ວມັນຈະທ້ວງໂລດເນາະ. ບໍ່ຍະວ່າງ ໂອເຄ ເອົາໃໝ່ ປັບໄປ ເຫັນບໍ່? ຖ້າໝາຍຖືກຈັ່ງຊີ້ ຖືວ່າລົງທະບຽນສຳເລັດແລ້ວ ກົດໂອເຄເນາະ ແລ້ວກໍຄູນອອກໂລດ ຕົວນີ້ເຮົາບໍ່ໄດ້ໃຊ້ເນາະ. ຫຼັງຈາກນັ້ນເຮົາສາມາດມາກວດເບິ່ງຄືນໄດ້ຢູ່ໃນນີ້ ຟັງຊັນນີ້ເນາະ ເສີດເບິ່ງ ກໍຊິເຫັນຕົວທີ່ເຮົາໄດ້ສ້າງໄປຫວ່າງກີ້ນີ້ເນາະ ຊື່ນີ້ເນາະ ສາມາດເຊັນໄດ້ແລ້ວ ເປັນ operator ຖືວ່າສຳເລັດການສ້າງ user license electronic.